ມອບຜູ້ຖືກຫາແກ້ງສະແກມເມີສັນຊາດຈີນ 170 ຄົນ ໃຫ້ທາງການສາທາລະນະລັດປະຊາຊົນຈີນນຳຕົວໄປດຳເນີນຄະດີ. ວັນທີ 24 ມິຖຸນາ 2026 ຢູ່ທີ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ, ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ສົມທົບກັບຄະນະສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ຈັດພິທີມອບຮັບຜູ້ຖືກຫາສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີສັນຊາດຈີນ 170 ຄົນ, ຍິງສີ່ຄົນ ໃຫ້ເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ ເພື່ອນຳຕົວໄປດຳເນີນຄະດີຢູ່ສາທາລະນະລັດປະຊາຊົນຈີນ. ຕາງໜ້າເຊັນບົດບັນທຶກຝ່າຍລາວໂດຍທ່ານພັນເອກ ຟອງສາລີ ຈັນທະວົງສາ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ, ຝ່າຍສາທາລະນະລັດປະຊາຊົນຈີນ ທ່ານພັນເອກ ເຮີເຊຍ ຫົວໜ້າພະແນກຕ້ານອາຊະຍາກຳທາງລະບົບຄອມພິວເຕີ ກອງບັນຊາການປ້ອງກັນຄວາມສະຫງົບແຂວງເສສວນ ສາທາລະນະລັດປະຊາຊົນຈີນ ໂດຍມີຄະນະທັງສອງຝ່າຍເຂົ້າຮ່ວມ. ກຸ່ມແກ້ງດັ່ງກ່າວໄດ້ມີການເຄື່ອນໄຫວລະເມີດຕໍ່ກົດໝາຍວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ດຳເນີນທຸລະກິດ, ປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ລັກລີ້ຊ່ອນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນັ້ນ, ຍັງເຄື່ອນໄຫວກໍ່ອາຊະຍາກຳໂດຍການສໍ້ໂກງຊັບທາງລະບົບໂທລະຄົມ ແລະ ການສື່ສານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຈັດສົ່ງມາຈາກຫຼາຍພາກສ່ວນຄື ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ. ການມອບຕົວຜູ້ຖືກຫາແມ່ນປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຂໍ້ຕົກລົງວ່າດ້ວຍການຮ່ວມມືການສ້າງຕັ້ງສູນຮ່ວມມືວຽກງານຕຳຫຼວດລາວ-ຈີນ ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບສາທາລະນະລັດປະຊາຊົນຈີນ.